ສະບາຍດີພີ່ນ້ອງ ສະບາຍດີ ສະບາຍດີພີ່ນ້ອງ FC ເບິດທຸກຜູ້ທຸກຄົນເດີ. ຕອນຄ່ຳໆ ພີ່ນ້ອງ ສະບາຍດີຕອນຄ່ຳໆ. ມື້ນີ້ເຮົາຊິເຮັດແນວກິນມື້ນີ້ ຈັກມີຫຍັງລະ ແນວກິນກັບພີ່ນ້ອງ ຕຳເຂົ້າປຸ້ນ ຕຳເຂົ້າປຸ້ນທອດໄຂ່ ນີ້ເນາະ. ພີ່ນ້ອງ ນີ້ທອດໄຂ່ໃສ່ໝໍ້ນີ້ເລີຍເດ້ ສະບາຍ ສະບາຍເດ້. ທອດໄຂ່ພີ່ນ້ອງ ທອດໄຂ່ນີ້ ທອດໄຂ່ໃສ່ຜັກບົ້ງພີ່ນ້ອງເອີຍ ມີຜັກບົ້ງ ມີເຫັດດອກໜຶ່ງ ຜັກບົ້ງກັບເຫັດດອກໜຶ່ງ ງ່າຍໆດອກ. ມືດໆ ພີ່ນ້ອງເອີຍ ຄ່ຳໆ ມັນບໍ່ມີໄຟ ບໍ່ຮຸ່ງຄັກປານໃດ. ເຮັດຫຍັງ ບອກເພິ່ນແດ່. ຕຳເຂົ້າປຸ້ນ ຕຳເຂົ້າປຸ້ນ. ຕຳເຂົ້າປຸ້ນພີ່ນ້ອງ ຕຳເຂົ້າປຸ້ນໃຫ້ລູກກິນ. ກິນແລງ ອາຫານແລງ ກິນເຂົ້າ ກິນເຂົ້າປຸ້ນ ງ່າຍໆດອກພີ່ນ້ອງເອີຍ. ກຳລັງປຸງຢູ່ນີ້ ຕອນນີ້ກຳລັງລ້າງເຂົ້າປຸ້ນຢູ່ພີ່ນ້ອງ. ມັນເສັ້ນນ້ອຍຫຼາຍ ຕ້ອງລ້າງ ຊັ້ນມັນຊິສະອາດ. ມັນແຂງບໍ່? ມັນໜຽວຫຼາຍ. ລ້າງກ່ອນຈັ່ງຕຳພີ່ນ້ອງ. ມັນເປັນເສັ້ນ. ໃສ່ເລີຍ ງ່າຍໆ ພີ່ນ້ອງເອີຍ ເຮືອນເຮົາກິນ. ເຮົາຂົ້ວໄຂ່ຢູ່ ສຽງດັງໂປລົກໂປລົກໂປລົກຢູ່. ຈັກມັນຂົ້ວໄຂ່ ຈັກມັນຫຍັງແລ້ວ ກິນໄດ້ຢູ່ບໍ່ບາດນີ້? ໄປເອົາຂອງມາໃສ່. ມາ ມາ ສຸກແລ້ວບໍ່? ແລ້ວບໍ່ເຈົ້ານະ? ແລ້ວແລ້ວ. ມີແນວໃສ່ບໍ່? ແນວບໍ່ຫາແນວໃສ່ ຢູ່ໃນໄປເອົາ ຢູ່ໃນ. ມາ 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 ມາໃສ່ ພີ່ນ້ອງເອີຍ ງ່າຍໆ ພີ່ນ້ອງເອີຍ. ຂົ້ວໄຂ່ ຈັກມັນຫຍັງໄດນີ້. ດີມາກ. ຂົ້ວໄຂ່ ຂົ້ວໄຂ່ ງ່າຍໆ ໃສ່ສະໝໍເດ້ນະ. ກິນນຳກັນເດີພີ່ນ້ອງເດີ. ແຊບໆ ແຊບໆ. ນີ້ ນີ້ພີ່ນ້ອງເອີຍ ຂົ້ວໄຂ່ ຮຽບຮ້ອຍແລ້ວພີ່ນ້ອງ ຮຽບຮ້ອຍແລ້ວນີ້. ຕຳເຂົ້າປຸ້ນ ຕຳຂະໜົມຈີນພີ່ນ້ອງເອີຍ ນີ້ ແຊບໆ ແຊບໆ ອາຫານການກິນເຮົາຕອນແລງໆ ມີເທົ່ານີ້ແຫຼະ ມີຫຍັງຫຼາຍດອກ. ຍາມມາ ຍາມມາ ອາຫານການກິນເຮົາ ພີ່ນ້ອງເອີຍ. ບັນຍາກາດຍາມມື້ແລງ ໃກ້ຝົນຊິຕົກແລ້ວນີ້ ມີສຽງກົບຮ້ອງພ້ອມໄດ໋ນີ້ໄດ໋. ແຈ່ວໜ້ອຍໜຶ່ງ ມາ ມາ ເກັບມາ ນີ້ພີ່ນ້ອງເອີຍ ຂອງກິນເຮົາ ແຈ່ວ ແຈ່ວບອງໜ້ອຍໜຶ່ງ ມາ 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 ກິນງ່າຍໆດອກພີ່ນ້ອງ. ມີກະຖິນ ມີມະເຂືອ ນາວ ຂົ້ວໄຂ່ ຕຳບັກເຂົ້າປຸ້ນ ແຈ່ວບອງໜ້ອຍໜຶ່ງ ມາພີ່ນ້ອງມາ. ມີດອກຂ່າພ້ອມພີ່ນ້ອງເອີຍ ດອກຂ່າ ງ່າຍ. ມາພີ່ນ້ອງ ມາ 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 ກິນນຳກັນ ມາ ມາ ເບິ່ງເຂົ້າແດ່ ເຂົ້າບໍ່ໄດ້ຊ້ຳ ບໍ່ບັງບໍ່ ບັງກ້ອງບໍ່? ຖອຍອອກມາ ເຈົ້າຖອຍພີ້ ຖອຍພີ້ ເຈົ້າຖອຍພີ້ ເອີ. ເຮີ້ຍ ມັນຄືແປກໆ ຄືໝູ. ເປັນຈັ່ງໃດ ເຫັນຢູ່ບໍ່? ຄືໝູບໍ? ລົດສຳຜັດມັນເປັນໄງວະ? ເດີພີ່ນ້ອງເດີ ເອົານຳກັນ ແລ້ວຄອບຄົວເຮົານະ. ເອົາຕອນເຮັດນະກ່ອນ. ກິນງ່າຍໆດອກ. ງາມ. ພັດລົມມາ ພັດລົມມາ ຮ້ອນແຮງ. ດຽວພັດລົມ ເຮັດນະ ແປກໆ ຊິກິນບັກເຫັດ. ເອົາພັດລົມມາໂລດ ເຮົາມາ ກິນເທື່ອນີ້ ຮ້ອນຫຼາຍພີ່ນ້ອງເອີຍ ຝົນຕົກກໍຍັງຮ້ອນເນາະ. ໜໍ່ໄມ້ຕົ້ມ ລວກຜັກພີ່ນ້ອງເອີຍ ຫຼາຍຢ່າງເດ້ຂອງກິນເຮົາ ຢາກຂອງກິນແບບ ມັນມົນກໍຢາກໃຫ້ມັນຈຶ່ງມາໃສ່ໂລດ. ມາກໍຢ່າລືມກົດໄລກົດແຊເດີພີ່ນ້ອງເດີ ໄປເຂົ້າມາກໍ ກິນກັບເຂົ້າປຸ້ນ ໃຫ້ເຂົ້າປຸ້ນ ບອກໄປກົດຕິດຕາມແດ່ ໃຫ້ພວກເຂົາຕິດຕາມເບິ່ງແດ່ເດີ ກົດໄລກົດແຊໃຫ້ແດ່. ຄອບຄົວບ້ານໆ ກິນແບບບ້ານໆ ຕຳໝີ່ເດີພີ່ນ້ອງ. ເອົາໃໝ່ບໍ່? ອາດຈະບໍ່ຈືດປານໃດກໍມີ ອາດຈະບໍ່ຈືດ. ຕົ້ມໜໍ່ໄມ້ເບິດເປືອກເດ້ ຕົ້ມເບິດເປືອກ. ຍັງຮ້ອນຢູ່ຫຳ ເອົາ ແຊບບໍ່ຫຳຕຳ? ຍັງບໍ່ໄດ້ກິນ. ກິນແມ່ ແຊບໃດ ບໍ່ໃສ່ມືເລີຍເດີ. ອັນນີ້ມັນກໍກິນນີ້ ຄືມັກແທ້ໆ ກໍມັກຕົວະ ກິນຢູ່. ບໍ່ກິນກໍບໍ່ເສຍໃຈ ແຊບມາກແຊບ. ຢາກກິນຕຳຫຸ່ງ. ຫຶ? ຕຳຫຸ່ງ ຕຳຫຸ່ງ ກິນແລ້ວ ຕຳຫຸ່ງ. ອັນນີ້ລະ ຢາກກິນບັກມື້ນະ ຕຳບັກປຸ້ນກິນແນ່ຕົວະ. ບໍ່ໄດ້ປີ້ງໝູເນາະ. ປີ້ງໝູ ປີ້ງເຂົາອັນນີ້. ເອີ ຈັ່ງຊີ້ ຈື່ຈະວ່າໜໍ່ໄມ້ ບໍ່ຈື່ແລ້ວ ຕົວອື່ນ. ອໍ ມັນຍັງຕິດຂົມຢູ່. ເອີ ກໍນ້ຳປອກພໍດີວ່າຈັ່ງເນາະ ເຂົາວ່າເຮົາກໍຜ່າຢູ່ແລ້ວ. ກິນໄດ້ທຳໄມ? ກິນເນາະ. ຢາກບໍ່ແຊບບໍ່? ກິນໄຂ່. ລອດ ລອດ. ຫອມບໍ່? ບໍ່ລົງຖືກ ກິນເບິດໃນລວກຜັກ ເສຍດາຍມັນ. ຄືເສືອມັນໜາວ ຍັງບໍ່ທັນສຳເລັດ. ໂອ້ ຄົນຢູ່ຫ້ອງເລື່ອງອະໄລອອກຫຼາຍນະ. ມື້ເຫຼືອເດີ ຜັກກັນເດີ ເສຍດາຍມັນ. ຝົນຕົກ ມັນປົງໄວໆເນາະ. ຜັກນີ້ຝົນຕົກປົງໄວໆ. ມາແຕ່ບ້ານຜູ້ໃດຊິມາແນວ ມາແຕ່ປາກເຊຜູ້ໃດ ແນວມັນນີ້ນະ. ມາແຕ່ໄກຂະໜາດ ແຕ່ວ່າຢູ່ຮ້ານເບິດແລ້ວ ຢູ່ຮ້ານເຂົາຕັດຊິເບິດແລ້ວ ມັນໄປກິນເດ້. ເຫັນຢູ່ບໍ່ລະກ້ອງ? ຈົບເນາະ ຈະມີກໍຈົບສ່ຳນີ້ແຫຼະພີ່ນ້ອງເດີ. ມື້ໜ້າພໍ້ກັນໃໝ່ພີ່ນ້ອງ ຄລິບໜ້າ. ເຈົ້າໜ້າທີ່ ມັນເປັນອັນນັ້ນເອງ ເປັນຫຍັງ? ມັນວ່າແບັດເຕີຣີຕ່ຳ. ເອີ ພໍແລ້ວ ມັນກໍໄດ້ຢູ່ດອກ. ແຕ່ມັນຍັງໄປຢູ່ບໍ່?